ນີ້ຢູ່ເດີ່ນປິກນິກຄືເກົ່າ ແຕ່ວ່າຫາກຄົ້ນຫາໜ້າໃໝ່ ເພາະວ່າຄົນມັນປ່ຽນ ມັນຍ້າຍໄປເລື້ອຍໆ. ນີ້ ອັນນີ້ແມ່ນທ່ານທັນສະໄໝ ເພິ່ນນ່າເປັນທະຫານໃສ່ໝວກເຫຼັກ ຄຳໃບ ໝູ່ເພື່ອນພີ່ນ້ອງຫັ້ນນ່າ ພີ່ນ້ອງດົງໂດກ ໝູ່ເພື່ອນດົງໂດກ. ໄປໃສລະ? ຖ່າຍລະ. ອັນນີ້ພີ່ນ້ອງເດ້ ພີ່ນ້ອງເຮົາຕຳບັກຫຸ່ງ ຕຳບັກຫຸ່ງແຊບນີ້. ໂອ້ຍ ຂະແໜງຂະຫຍັນເອົາໃຈໃສ່ແທ້ໆ. ດີອົກດີໃຈນຳ ເສຍສະຫຼະເຫື່ອແຮງ ແລະ ຈິດໃຈ ເພື່ອອັນນ່າ ສະມາຄົມຄູຂອງເຮົາ. ຄົນກໍດີອົກດີໃຈ ບໍ່ໄດ້ອິດບໍ່ໄດ້ເມື່ອຍ ເຮັດໃຫ້ອາຫານຂອງເຮົາແຊບໄປທົ່ວທຸກບ່ອນ ຍ້ອນເອື້ອຍອ້າຍນ້ອງພວກເຮົາຢູ່ນີ້. ເຫັນໜ້າ ຂອບໃຈຫຼາຍໆ ຄົນກໍດີໃຈ. ໂອ້ຍ ສະບາຍດີ ສະບາຍດີ. ອາຈານເຫຼືອງ ອ່ອນແກ້ວບໍ? ບໍ່. ໂອ້ ບຸນເຫຼືອ ອາຈານບຸນເຫຼືອ ຈື່ໄດ້ອາຈານເອີຍ ລູກສິດດົງໂດກຄືກັນ. ອັນນີ້ແມ່ນມາດາມຂອງອັນນ່າ ຊື່ ຊື່ດາວເງິນ ຊື່ ມາດາມຂອງດາວເງິນ ຊື່ວ່າອ້ອຍເນາະ. ອັນນີ້ແມ່ນມາດາມຂອງດາວເງິນ ເພິ່ນກໍເປັນຄົນທີ່ສວຍງາມ ທັງຜົວທັງເມຍ ຮູບຮ່າງສົດສວຍງົດງາມ ດີອົກດີໃຈນຳ ທີ່ວ່າເປັນຄູ່ຜົວເມຍດີ ແມ່ນຄູອາຈານພວກເຮົາທັງໝົດ. ໂອ້ຍ ຫຼານຍັງບໍ່ ເອົາ ໂຕ ນັ້ນແຫຼະ ປະທານສະມາຄົມລາວ. ຕໍ່ ເວົ້າໄປເລີຍ ບໍ່ຕ້ອງເຮັດຫຍັງ ໄປໂລດ ໃຫ້ເມຍໄປ. ປະທານສະມາຄົມລາວຢູ່. ພຸ້ນນະ ໄປຫາຜູ້ນັ້ນ ພຸ້ນນະ ພຸ້ນນະ. ນີ້ຜູ້ຢືນຢູ່ນີ້ ປະທານສະມາຄົມລາວ ໄປຫາລາວ ຍ່າງໄປຫາປະທານສະມາຄົມລາວນີ້ ລອງສຸດ. ອັນນ່າ ເຈົ້າ ໄປຖ່າຍຮູບຂ້າງໃນຈັກໜ່ອຍໜຶ່ງ ໄປຖ່າຍຮູບຂ້າງໃນໜ່ອຍໜຶ່ງສຳລັບ ພິເສດສຳລັບມື້ນີ້ ຂ້າພະເຈົ້າຮູ້ສຶກດີອົກດີໃຈທີ່ສຸດທີ່ໄດ້ເຫັນບັນດາເພື່ອນໝູ່ຄູ່ ຫຼືວ່າບັນດາແມ່ພິມຂອງຊາດທີ່ອອກຈາກດົງໂດກ ອອກຈາກປາກເຊ ບາງຜູ້ທີ່ວ່າແມ່ເປັນໝູ່ຄູ່ເປັນພີ່ເປັນນ້ອງ ຊຶ່ງຢູ່ໃນສາຂາທີ່ດຽວກັນ. ຂໍສະແດງຄວາມຮັກແພງ ແລະ ກຳວ່າເພື່ອພົບບັນດາທ່ານທີ່ຢູ່ໃນນັກຂ່າວທີ່ທຳງານນີ້ກ່ອນໜ້ານັ້ນ. ນ້ອມນະໂມ ຕໍ່ໄປນີ້ຂໍມອບໃຫ້ແກ່ທຸກໆທ່ານ ໃນທຸກຈັງຫວັດນະໂມ ຂອງຜູ້ທ່ານແມ່ນ້ອງພິພັດ ວ່າ ຂໍຂ້າພະເຈົ້າມີໄຊສຸກ ແມ່ນຂໍຝາກຝັງໃຫ້ແກ່ໝູ່ຄູ່ຄະນະ ອົງການເດັກນ້ອຍໃນໄລຍະປີ 2576 ໄລຍະທາງ ຂໍ